ປະເທດລາວກຽມກ້າວເຂົ້າສູ່ຍຸກ 5G ຢ່າງເປັນທາງການ. ບໍລິສັດລາວໂທລະຄົມເປີດທົດລອງນຳໃຊ້ລະບົບ 5G ຢ່າງເປັນທາງການ ແລະ ຄັ້ງທຳອິດໃນ ສປປ ລາວ. ໃນວັນທີ 8 ຕຸລາ 2019 ບໍລິສັດລາວໂທລະຄົມມະຫາຊົນ ໄດ້ເປີດທົດລອງນຳໃຊ້ລະບົບ 5G ເປັນຄັ້ງທຳອິດໃນ ສປປ ລາວ. ເທັກໂນໂລຢີ 5G ນີ້ ຫຼືວ່າການສື່ສານໃນຍຸກທີ 5 ເນາະ ຖືກພັດທະນາຂຶ້ນໃຫ້ມີປະສິດທິພາບສູງກວ່າ 4G ເພື່ອຕອບສະໜອງຕໍ່ຄວາມຕ້ອງການຂອງຜູ້ຊົມໃຊ້ທີ່ປ່ຽນແປງໄປເລື້ອຍໆເນາະ. ຄຸນສົມບັດຫຼັກໆຂອງເທັກໂນໂລຢີ 5G ນີ້ ກໍຄືມີຄວາມໄວທີ່ວ່າໄວອີ່ຫຼີທ່ານຜູ້ຊົມ, ມີຄວາມໄວໃນການຮັບສົ່ງຂໍ້ມູນໄວກວ່າ 4G ເຖິງ 20 ເທົ່າ. ຕົວຢ່າງ ເມື່ອເຮົາໂຫຼດໜັງເນາະ ທີ່ມີຄວາມຍາວ 2 ຊົ່ວໂມງ 4G ຈະໃຊ້ເວລາ 6 ຫຼື 7 ນາທີ ໃນຂະນະທີ່ 5G ເນາະ ຈະໃຊ້ເວລາພຽງ 3 ຫຼື 4 ວິນາທີເທົ່ານັ້ນທ່ານຜູ້ຊົມ. ໃນການເບິ່ງໜັງທີ່ມີຄວາມລະອຽດລະດັບ HD ຫຼື 4K ກໍຈະບໍ່ເປັນອຸປະສັກອີກຕໍ່ໄປເນາະ, ຈະສາມາດປົດລັອກຄຸນນະສົມບັດຕ່າງໆໃນລະບົບອິນເຕີເນັດ ຫຼືວ່າ AR ຫຼືວ່າ VAR ເນາະ, ລະດັບຄຸນນະສົມບັດເຫຼົ່ານີ້ຈະຖືກປົດລັອກໄປໃນຂີດສຸດເລີຍທ່ານຜູ້ຊົມ. ຄວາມສາມາດຮອງຮັບເນາະ ໃນການເຊື່ອມຕໍ່, ຈຳນວນການເຊື່ອມຕໍ່ທີ່ສາມາດຮອງຮັບອຸປະກອນໄດ້ຫຼາຍກວ່າ 4G ເຖິງ 10 ເທົ່າ ຫຼືເທົ່າກັບ 1,000 ອຸປະກອນເລີຍທ່ານຜູ້ຊົມ. ດ້ວຍລະບົບ 5G ທີ່ຈະເປີດໂລກ IoT ເນາະ ອິນເຕີເນັດ ແລະ ຈະເປັນພື້ນຖານເພື່ອຮອງຮັບໃນການພັດທະນາເທັກໂນໂລຢີເນາະ Smart Home ຫຼືວ່າ Smart City ແລະ ອື່ນໆເນາະທ່ານຜູ້ຊົມ, ໂດຍການສັ່ງຜ່ານມືຖື ຫຼື ອຸປະກອນແຕ່ລະຊະນິດທີ່ສາມາດເຊື່ອມຕໍ່ກັນເອງໄດ້ ແລະ ຍັງຄວບຄຸມ ແລະ ເຮັດວຽກປະສານກັນໄດ້ຢ່າງອັດຕະໂນມັດທ່ານຜູ້ຊົມ. ເວລາໃນການຕອບສະໜອງ ຫຼື ໂຕ້ຕອບນັ້ນຈະສັ້ນລົງທ່ານຜູ້ຊົມ ພຽງ 1 ມິລລິວິນາທີ. ແລະ ຄຸນນະສົມບັດພິເສດດັ່ງກ່າວນັ້ນ 5G ຍັງຈະສາມາດຕອບໂຈດໃນສ່ວນຂອງກຸ່ມຄົນທີ່ມັກຫຼິ້ນເກມ ຈະຕ້ອງການຄວາມໄວໃນການໂຕ້ຕອບສູງ ຫຼື ເວົ້າອີກຢ່າງໜຶ່ງກໍຄື ຖ້າ latency ຍິ່ງຕ່ຳແມ່ນຍິ່ງດີທ່ານຜູ້ຊົມ. Latency ໝາຍຄວາມວ່າສິ່ງທີ່ເຮົາຈະເຫັນເນາະ ເວລາທີ່ເຮົາຫຼິ້ນເກມ ມັນຈະມີການຫຍັບເຄື່ອນ ຫຼືວ່າເຄື່ອນເໜັງຕະຫຼອດເນາະທ່ານຜູ້ຊົມ ໃນໜ້າຈໍຂອງທ່ານຜູ້ຊົມເວລາຫຼິ້ນເກມ ຫຼື ໃນການຂັບລົດ ຕອບໂຈດກັບການຂັບຂີ່ແບບບໍ່ມີຄົນຂັບ ແລະ ຍັງມີຄວາມປອດໄພລະດັບສູງໃນການນຳທາງໃນການແພດ ເຊັ່ນ ການຜ່າຕັດທາງກາຍ ແລະ ອື່ນໆ. ໃນງານຍັງມີການໂຊນະວັດຕະກຳຕ່າງໆເນາະ ເຊັ່ນວ່າການບັງຄັບຫຸ່ນຍົນແບບໄຮ້ສາຍດ້ວຍລະບົບ 5G ແລະ ການຂັບລົດເນາະ ທີ່ໃຊ້ເບິ່ງເຫັນດ້ວຍ VAR ເນາະ ທີ່ວ່າມີຄວາມສະຖຽນ ແລະ ກໍໄວກວ່າອິນເຕີເນັດ 4G ຫຼາຍເທົ່າເນາະ. ແລະ ລາວໂທລະຄົມຍັງໄດ້ເວົ້າວ່າ ເພື່ອການຜັນຂະຫຍາຍແນວທາງຂອງພາກລັດ ນະໂຍບາຍກ່ຽວກັບການພັດທະນາບັນດາທຸລະກິດຕ່າງໆເນາະ ທີ່ມີທ່າແຮງທັນສະໄໝ ແລະ ສອດຄ່ອງກ່ຽວກັບແຜນຍຸກທີ 5 ເລີ່ມແຕ່ປີ 2016 ຫາປີ 2020 ຂອງກະຊວງໄປສະນີລາວໂທລະຄົມເນາະ, ໂດຍສະເພາະເນາະ ແມ່ນການທົດລອງລະບົບ 5G ໃນມື້ນີ້. ເວົ້າລວມມາທັງເບິດເນາະທ່ານຜູ້ຊົມ, ລາວໂທລະຄົມກໍຖືເປັນອີກກ້າວໜຶ່ງເນາະ ທີ່ວ່າເປີດນຳໃຊ້ລະບົບ 5G ໃນມື້ນີ້ ຖືໄດ້ວ່າເປັນຄັ້ງທຳອິດ ແລະ ເປັນອີກບາດກ້າວໜຶ່ງໃນຄວາມພະຍາຍາມຂອງລາວໂທລະຄົມ ໃນການນຳເອົາເທັກໂນໂລຢີ ແລະ ວິທະຍາສາດເທັກໂນໂລຢີໃໝ່ທີ່ກ້າວໜ້າ ແລະ ທັນສະໄໝ ມາດຕະຖານແບບທຽບເທົ່າຂອງສາກົນ. ສຳລັບຂ່າວມື້ນີ້ກໍຂໍຈົບແລ້ວທ່ານຜູ້ຊົມ. ສຳລັບໃຜທີ່ວ່າມັກ ຫຼືວ່າຕິດຕາມເລື່ອງລາວດີໆແບບນີ້ ຢ່າລືມກົດໄລ ກົດແຊ ແລະ ກົດ Subscribe ສຳລັບໃຜທີ່ວ່າເບິ່ງໃນ YouTube ແລະ ຢ່າລືມກົດແຊຄລິບນີ້ອອກໄປໃຫ້ຊາວໂລກໄດ້ຮັບຮູ້ວ່າປະເທດລາວເຮົາກຽມໃຊ້ລະບົບ 5G ທຽບເທົ່ານານາຊາດ ຫຼືວ່າສາກົນແລ້ວທ່ານຜູ້ຊົມ. ສຳລັບມື້ນີ້ແອດມິນຂໍຕົວລາໄປກ່ອນ. ບາຍບາຍ.